ໃນວັນທີ 19 ຕຸລາ 2025 ແຂວງສາລະວັນ ຈັດງານແຂ່ງຂັນກິລາກອບມິດຕະພາບຂຶ້ນ ຢູ່ທີ່ສະໜາມກອບເຂື່ອນໄຟຟ້າເຊເຊັດ 1 ເຊເຊັດ 2 ເພື່ອຊິງຂັນເຈົ້າແຂວງສາລະວັນ, ທັງເປັນການສ້າງຂະບວນການສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ 2025 ຄົບຮອບ 31 ປີ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ດາວົງ ພອນແກ້ວ ເຈົ້າແຂວງສາລະວັນ, ມີບັນດາທ່ານການນຳຂັ້ນແຂວງ ແລະ ນັກກິລາກອບພາຍໃນແຂວງ ແລະ ຕ່າງແຂວງເຂົ້າຮ່ວມ. ການແຂ່ງຂັນກິລາກອບມິດຕະພາບໃນຄັ້ງນີ້, ທ່ານ ຄຳຜານ ສີລາວີ ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ປະທານສະຫະພັນກິລາກອບແຂວງສາລະວັນ ໄດ້ໃຫ້ຮູ້ວ່າ ເພື່ອເປັນການສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ, ເພື່ອລະດົມທຶນໃນການສະໜອງວັດຖຸອຸປະກອນການຮຽນການສອນໃຫ້ບັນດາເມືອງທຸກຍາກຫ່າງໄກສອກຫຼີກໃນແຂວງສາລະວັນ ໃຫ້ໄດ້ຮັບການຊ່ວຍເຫຼືອ ແລະ ໃຫ້ເຂົາເຈົ້າເຂົ້າເຖິງການຮຽນການສອນ, ພ້ອມທັງເຮັດໃຫ້ວຽກງານການສຶກສາມີການພັດທະນາຂຶ້ນໄປເປັນກ້າວໆ ແລະ ຍັງເປັນການຮັດແໜ້ນຄວາມສາມັກຄີລະຫວ່າງນັກກິລາພາຍໃນແຂວງ ແລະ ຕ່າງແຂວງຕື່ມອີກ. ຮູ້ສຶກພູມໃຈເປັນກຽດຢ່າງຍິ່ງ ທີ່ທາງພວກເຮົາໄດ້ຈັດງານໃນການແຂ່ງຂັນ. ຈຸດປະສົງອັນທີໜຶ່ງກໍແມ່ນເພື່ອເປັນການສະເຫຼີມສະຫຼອງວັນອັນນັ້ນ ຄູແຫ່ງຊາດຄົບຮອບ 31 ປີນະ. ອັນທີສອງມານີ້ກໍແມ່ນເພື່ອເປັນການລະດົມທຶນໃນການສະໜອງວັດຖຸອຸປະກອນ ຫຼືວ່າອຸປະກອນການຮຽນການສອນໃຫ້ແກ່ເດັກນ້ອຍດ້ອຍໂອກາດ, ໂດຍສະເພາະແມ່ນບັນດາເມືອງທຸກຍາກຫ່າງໄກສອກຫຼີກ. ອັນທີສາມມານີ້ກໍແມ່ນເພື່ອຮັດແໜ້ນຄວາມສາມັກຄີລະຫວ່າງນັກກິລາພາຍໃນ ແລະ ກໍນັກກິລາຂອງຕ່າງແຂວງ, ໂດຍສະເພາະແມ່ນບັນດາແຂວງໃກ້ຄຽງ, ນັ້ນກໍຄື ຈຳປາສັກ, ເຊກອງ, ສະຫວັນນະເຂດ, ອັດຕະປື. ສຳລັບງານແຂ່ງຂັນກໍເຫັນວ່າມີບັນຍາກາດຟົດຟື້ນດີ, ໂດຍສະເພາະການນຳຂອງແຂວງໄດ້ໃຫ້ຄວາມເອົາໃຈໃສ່ ແລະ ອຳນວຍຄວາມສະດວກທຸກຢ່າງຫັ້ນແຫຼະ. ອັນທີສອງມາ ບັນດາເປົ້າໝາຍນັກກິລາຂອງພວກເຮົານີ້ກໍເຫັນວ່າມາເປັນຢ່າງຫຼວງຫຼາຍ ແລະ ອັນທີສາມມານີ້ ພວກເຮົາກໍໄດ້ຮັບການສະໜັບສະໜູນຈາກບັນດາພາກສ່ວນ ທັງພາກລັດ ແລະ ເອກະຊົນ, ໂດຍສະເພາະແມ່ນບັນດາຫົວໜ່ວຍທຸລະກິດນັ້ນແຫຼະ ທີ່ມາເຄື່ອນໄຫວຢູ່ໃນແຂວງສາລະວັນພວກເຮົາ ແລະ ກໍໄດ້ຮັບການສະໜັບສະໜູນຈາກບັນດາອົງການປົກຄອງແຂວງໃກ້ຄຽງ, ໂດຍສະເພາະແມ່ນສະຫວັນນະເຂດ, ຈຳປາສັກ, ເຊກອງເນາະ ແລະ ກໍອັດຕະປື. ໃນການແຂ່ງຂັນກິລາກອບມິດຕະພາບໃນຄັ້ງນີ້ ມີນັກກິລາເຂົ້າຮ່ວມທັງໝົດ 80 ທ່ານ, ມີລາຍການແຂ່ງຂັນຄື ສາຍ VIP, ສາຍ A, ສາຍ B, ສາຍ C ແລະ ສາຍ D, ເຊິ່ງແຕ່ລະສາຍຈະໄດ້ຈັດອັນດັບທີ 1, ທີ 2 ແລະ ທີ 3. ຜ່ານການແຂ່ງຂັນສາມາດສະຫຼຸບໄດ້ຄື ສາຍ VIP ອັນດັບ 1 ທ່ານ ສຸກ ປານີ ຈາກແຂວງເຊກອງ, ອັນດັບ 2 ທ່ານ ແກ້ວປະເສີດ ແກ້ວມະນີ ຈາກແຂວງເຊກອງ ແລະ ອັນດັບ 3 ທ່ານ ສີສຸວັນ ວົງຈອມສີ ອະດີດເຈົ້າແຂວງສາລະວັນ. ສາຍ A ອັນດັບ 1 ທ່ານ ຫຼ້າ ພົມມະຈັນ ຈາກແຂວງສາລະວັນ, ອັນດັບ 2 ທ່ານ ດາຊີ ດວງປັນຍາ ຈາກແຂວງເຊກອງ, ອັນດັບ 3 ທ່ານ ບຸນມີ ສີລະມາດ ຈາກແຂວງສາລະວັນ. ສາຍ B ອັນດັບ 1 ທ່ານ ສຸກໄຊ ຈັນທະນະຄອນ ຈາກແຂວງສາລະວັນ, ອັນດັບ 2 ທ່ານ ທູນສະຫວັນ, ອັນດັບ 3 ທ່ານ ພູທອນ ຫອມສົມບັດ ຈາກແຂວງສາລະວັນ. ສາຍ C ອັນດັບ 1 ທ່ານ ອັງລູ ຈາກແຂວງເຊກອງ, ອັນດັບ 2 ທ່ານ ພານຸສັກ ວົງຈອມສີ ຈາກແຂວງສາລະວັນ, ອັນດັບ 3 ທ່ານ ໄວຄູນ ຕາອິນ ຈາກແຂວງສາລະວັນ. ສາຍ D ອັນດັບ 1 ທ່ານ ຈັນທະວອນ ດວງປັນຍາ ຈາກແຂວງສາລະວັນ, ອັນດັບ 2 ທ່ານ ເພັດພະຈັນ ພິມທິສານ ຈາກເມືອງເລົ່າງາມ, ອັນດັບ 3 ທ່ານ ພອນປະເສີດ ຈະເລີນພອນ ຈາກແຂວງສາລະວັນ. ລາງວັນຊະນະເລີດ ທ່ານ ຖາວອນ ວິໄລທອງ ຈາກເມືອງທ່າແຕງ ແຂວງເຊກອງ, ລາງວັນຮອງຊະນະເລີດ ທ່ານ ສີເສີດ ສອນດາລາ ຈາກແຂວງສາລະວັນ, ລາງວັນຕີໄກ່ທຸ່ງ ທ່ານ ພູທອນ ຫອມສົມບັດ. ໃຫ້ກຽດມອບລາງວັນຂອງທ່ານ ດາວົງ ພອນແກ້ວ ເຈົ້າແຂວງສາລະວັນ ແລະ ນອກຈາກນັ້ນຍັງໄດ້ມີການມອບເງິນອຸປະຖຳການສຶກສາໃຫ້ແຂວງສາລະວັນ ຈາກພາກສ່ວນທຸລະກິດທັງພາຍໃນ ແລະ ຕ່າງແຂວງຕື່ມອີກ.